ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ ລາວເກີລ ອອບຟິຊຽວ ເນາະ ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ກ່າວທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ, ໃນມື້ນີ້ພັດກໍມີຄລິບມາຕ້ອນມາຝາກທຸກທ່ານອີກແລ້ວ. ໂດຍໃນຄລິບພັດກໍກຳລັງນັ່ງຢູ່ທີ່ໜ້າບ້ານຂອງຕົວເອງເນາະ ທີ່ໝູ່ບ້ານເຫຼົ່າຂ່າ ເມືອງຫີນບູນ ແຂວງຄຳມ່ວນ ສປປ ລາວ. ໂດຍໃນມື້ນີ້ເຮົາກໍກຳລັງມານັ່ງຖ້າລັດລົດເມພີ່ນ້ອງ ເພື່ອເດີນທາງຂຶ້ນໄປທີ່ນະຄອນຫຼວງວຽງຈັນອີກແລ້ວເນາະ. ໂດຍໃນຄລິບກ່ອນໜ້ານີ້ເມື່ອ 1 ເດືອນກ່ອນເນາະ ພັດກໍໄດ້ພານ້ອງຊາຍຂຶ້ນໄປວຽງຈັນເທື່ອໜຶ່ງແລ້ວພີ່ນ້ອງ ໄປເບິ່ງບ່ອນເຮັດວຽກເນາະ. ແລະ ໃນຕອນນີ້ເພິ່ນກໍເປີດຮັບສະໝັກຄົນງານແລ້ວ, ພັດກໍກຳລັງຊິພານ້ອງຊາຍເດີນທາງຂຶ້ນໄປສະໝັກງານຢູ່ທີ່ນະຄອນຫຼວງວຽງຈັນນັ້ນເອງ. ໂດຍໃນຄລິບນີ້ເຮົາກໍມາເດີນທາງໄປພ້ອມໆກັນເລີຍພີ່ນ້ອງ, ແລ້ວເຮົາກໍມາເບິ່ງໃນສ່ວນຂອງຄ່າຄອງຊີບຂອງປະເທດລາວໃນປັດຈຸບັນປີ 2026 ເນາະ ວ່າແພງບໍ່ ຫຼືວ່າເປັນຈັ່ງໃດກັນແລ້ວ. ມາເລີ່ມຕົ້ນກັນທີ່ຄ່າໂດຍສານລົດເມກ່ອນເລີຍພີ່ນ້ອງ, ຈາກໝູ່ບ້ານຂອງພັດຂຶ້ນໄປທີ່ຄິວລົດສາຍໃຕ້ນະຄອນຫຼວງວຽງຈັນ. ປັດຈຸບັນນີ້ກໍຄືຈະຕົກຢູ່ທີ່ 200,000 ກີບຕໍ່ໜຶ່ງຄົນເນາະ, ເປັນເງິນໄທກໍຄືຈະຢູ່ທີ່ 295 ບາດນັ້ນເອງ. ໂດຍໃນການເດີນທາງ ເຮົາກໍຈະເດີນທາງຕາມເສັ້ນທາງໝາຍເລກທີ 13 ເນາະ, ຈາກເຮືອນຂອງພັດຂຶ້ນໄປວຽງຈັນ ມີໄລຍະທາງປະມານ 249 ກິໂລແມັດເນາະ, ໃຊ້ເວລາໃນການເດີນທາງປະມານ 4 ຊົ່ວໂມງກວ່າໆ. ແລະ ໃນຄລິບຕອນນີ້ ຫຼັງຈາກທີ່ເດີນທາງອອກຈາກໝູ່ບ້ານຂອງພັດມາໜ້ອຍໜຶ່ງ, ລົດເມເພິ່ນກໍໄດ້ມາຈອດຢູ່ທີ່ທາງແບ່ງຫຼັກ 20 ເມືອງປາກກະດິງ ແຂວງບໍລິຄຳໄຊເນາະ. ມາຮອດຈຸດນີ້ກໍຈະມີກຸ່ມແມ່ຄ້າເພິ່ນຂຶ້ນມາຂາຍເຄື່ອງຢູ່ເທິງລົດແບບນີ້ເລີຍທ່ານຜູ້ຊົມ, ເຊິ່ງລາຄາກໍຄືຈະຕົກຢູ່ທີ່ຖົງລະ 20,000 ກີບ ຫຼື 30 ບາດນັ້ນເອງ. ຫຼັງຈາກທີ່ເຮົາເດີນທາງອອກຈາກທາງແບ່ງຫຼັກ 20 ມາເນາະ, ປະມານຕອນທ່ຽງ ລົດເມກໍໄດ້ເດີນທາງມາຮອດທີ່ເມືອງປາກຊັນ ແຂວງບໍລິຄຳໄຊ ແລະ ເພິ່ນກໍໄດ້ຈອດໃຫ້ຜູ້ໂດຍສານກິນເຂົ້າຢູ່ທີ່ຮ້ານເຝີແຫ່ງນີ້ພີ່ນ້ອງ ແລະ ພັດເອງກໍໄດ້ສັ່ງເຂົ້າປຽກມາໃນລາຄາຖ້ວຍລະ 50,000 ກີບ, ຕົກເປັນເງິນໄທປະມານ 75 ບາດນັ້ນເອງເນາະ. ເຊິ່ງລົດຊາດກໍຕ້ອງບອກເລີຍພີ່ນ້ອງວ່າຮ້ານນີ້ແຊບຫຼາຍ. ແລະ ຫຼັງຈາກນັ້ນເນາະ ເຮົາກໍເດີນທາງກັນຕໍ່ມຸ່ງໜ້າຂຶ້ນໄປທີ່ນະຄອນຫຼວງວຽງຈັນ. ເຊິ່ງໃນລະຫວ່າງທາງເນາະ ເມື່ອເຮົາເດີນທາງຮອດທີ່ເມືອງປາກງື່ມ ເສັ້ນທາງກໍຈະເປັນຄືຈັ່ງທີ່ທຸກທ່ານເຫັນນີ້ເລີຍເນາະ, ເພາະວ່າທາງກົມທາງຫຼວງເພິ່ນກຳລັງທຳການກໍ່ສ້າງ ແລ້ວກໍຂະຫຍາຍເສັ້ນທາງໝາຍເລກທີ 13 ເສັ້ນນີ້ ເພື່ອໃຫ້ມັນສະດວກໃນການເດີນທາງນັ້ນເອງເນາະ. ຂີ້ຝຸ່ນໝຸ່ນກຸບເລີຍທ່ານຜູ້ຊົມ, ໃນຊ່ວງນີ້ໃຜໄປໃຜມາກໍຕ້ອງຮັບຮູ້ໄວ້ ແລ້ວກໍເຜື່ອເວລາໃນການເດີນທາງເນາະ, ເພາະມາຮອດຊ່ວງນີ້ແລ້ວເຮົາຈະໄດ້ແລ່ນລົດຊ້າໆ. ແລະ ຫຼັງຈາກ 6 ຊົ່ວໂມງຜ່ານໄປ, ໃນຕອນນີ້ພັດກໍມາຮອດທີ່ຄິວລົດສາຍໃຕ້ນະຄອນຫຼວງວຽງຈັນເປັນທີ່ຮຽບຮ້ອຍແລ້ວ. ເມື່ອມາຮອດ ພັດກໍໄດ້ເອີ້ນແທັກຊີຜ່ານແກຣັບເນາະ ໃຫ້ເພິ່ນມາຮັບ, ເພາະຖ້າເຮົາບໍ່ເອີ້ນຜ່ານແກຣັບແລ້ວມັນຊິແພງກວ່ານະທ່ານຜູ້ຊົມ. ເຊິ່ງລາຄາຈາກຄິວລົດສາຍໃຕ້ເຂົ້າໄປທີ່ຕົວເມືອງນະຄອນຫຼວງວຽງຈັນ ຄ່າແທັກຊີກໍຄືຈະຕົກຢູ່ທີ່ 183,000 ກີບ ຫຼືເປັນເງິນບາດໄທປະມານ 270 ບາດເນາະ. ແລະ ນີ້ກໍຄືເປັນພາບບັນຍາກາດໃນຊ່ວງແລງໆຂອງໂຮງງານທີ່ນ້ອງຊາຍຂອງພັດຈະມາເຮັດວຽກຢູ່ເນາະທ່ານຜູ້ຊົມ. ເຊິ່ງຄັ້ງນີ້ກໍຄືເປັນການອອກຈາກບ້ານຄັ້ງແລກຂອງນ້ອງຊາຍພັດເນາະ, ຫຼັງຈາກທີ່ຮຽນຈົບ ມ.ປາຍ ແລ້ວກໍຕັດສິນໃຈບໍ່ໄປຮຽນຕໍ່ເນາະ, ແລ້ວກໍໄດ້ຂຶ້ນມາເຮັດວຽກຢູ່ນີ້ພີ່ນ້ອງ. ເຊິ່ງພັດເອງກໍບໍ່ແນ່ໃຈວ່ານ້ອງຊາຍຂອງພັດຊິທົນວຽກໄດ້ຫຼືບໍ່ເນາະ. ໃນສ່ວນຂອງຄ່າແຮງນັ້ນກໍຄືເຂົ້າໃໝ່ໆເນາະພີ່ນ້ອງ, ຄ່າແຮງກໍຄືຈະຕົກຢູ່ປະມານ 3,000 ເຖິງ 4,000 ບາດນີ້ແຫຼະເນາະ ໂຮງງານນີ້. ເຊິ່ງກໍຢູ່ໃນເກນຄ່າແຮງຂັ້ນຕ່ຳຂອງປະເທດລາວຫັ້ນລະເນາະທ່ານຜູ້ຊົມ. ເຮົາຢູ່ດົນໆໄປ 3-4 ເດືອນພຸ້ນເນາະ ເພິ່ນຈຶ່ງຈະຂຶ້ນເງິນເດືອນໃຫ້ຕາມລຳດັບໜ້າງານທີ່ເຮົາເຮັດໄດ້ເນາະ. ໂດຍໃນໂຮງງານເພິ່ນກໍຈະມີຫໍພັກໃຫ້, ເຊິ່ງຄັ້ງນີ້ພັດກະຮູ້ສຶກຄອຍໃຈເນາະ ທີ່ແບບເອົານ້ອງຊາຍມາສົ່ງໄວ້ໂຮງງານ ແລ້ວກະຢ້ານນ້ອງເຮັດວຽກບໍ່ໄດ້ຈັ່ງຊີ້ນະ. ເຊິ່ງນີ້ກໍຄືເປັນຂັ້ນແລກໃນການຝຶກຝົນເນາະພີ່ນ້ອງ, ຝຶກອອກຈາກເຮືອນ, ຝຶກເຂົ້າຢູ່ສັງຄົມ, ຝຶກເປັນລູກນ້ອງເພິ່ນເນາະ. ຫຼັງຈາກທີ່ນ້ອງຊາຍເລີ່ມເຂັ້ມແຂງແລ້ວ, ພັດເອງກໍຊິສົ່ງຂ້າມໄປທຳງານທີ່ປະເທດໄທນັ້ນເອງເນາະ. ເຊິ່ງຕາມຄວາມເປັນຈິງແລ້ວ ພັດເອງກໍຢາກສົ່ງຂ້າມໄປເຮັດວຽກຢູ່ປະເທດໄທພຸ້ນເລີຍລະຕອນນີ້ນະພີ່ນ້ອງ. ແຕ່ວ່າທາງນ້ອງຊາຍຂອງພັດຍັງນ້ອຍເນາະ ແລ້ວກໍຍັງບໍ່ກ້າຫັ້ນນະ ແບບມີຄວາມຢ້ານກົວຢູ່ຈັ່ງຊີ້ນະ. ບໍ່ເຜື່ອຜູ້ເປັນເອື້ອຍແດ່ເນາະທ່ານຜູ້ຊົມ ກໍຄືໄປມາແບບເໝືອນບ້ານເຈົ້າຂອງເລີຍ ປະເທດໄທ. ເຊິ່ງພັດເອງເມື່ອມາສົ່ງນ້ອງໄວ້ແລ້ວກໍຮູ້ສຶກກັງວົນເນາະພີ່ນ້ອງ ເພາະວ່າທາງດ້ານຄ່າຄອງຊີບຂອງປະເທດລາວໃນປັດຈຸບັນນີ້ມັນແພງອີ່ຫຼີເນາະ. ຈາກທີ່ພັດເດີນທາງຈາກເຮືອນມາຮອດທີ່ນະຄອນຫຼວງວຽງຈັນນີ້ ພັດກໍໝົດໄປຕັ້ງວ່າ 2-3 ພັນແລ້ວຫັ້ນນະທ່ານຜູ້ຊົມ. ຄ່າກິນຄ່າຢູ່ ຄ່າຊື້ຂອງໃຊ້ໃຫ້ນ້ອງ ແລ້ວກໍມານັ່ງສະເລ່ຍເບິ່ງເງິນເດືອນນ້ອງແລ້ວກະ ໂອ້ ພັດຮູ້ສຶກເມື່ອຍໃຈເລີຍເນາະ. ແຕ່ຊິເຮັດຈັ່ງໃດໄດ້ພີ່ນ້ອງ ບ້ານເຮົາກໍສ່ຳບ້ານເຮົານີ້ແຫຼະເນາະ. ເຮົາຢາກໄດ້ຫຼາຍກວ່ານີ້ ເຮົາກໍຕ້ອງໄດ້ເດີນທາງອອກໄປທຳງານທີ່ປະເທດເພື່ອນບ້ານເນາະ ຄືປະເທດໄທບໍ ຫຼືວ່າບາງຄົນເນາະ ຄົນລາວເພິ່ນກໍເດີນທາງໄປເຮັດວຽກຢູ່ທີ່ປະເທດເກົາຫຼີຈັ່ງຊີ້ນະ. ແຕ່ການທີ່ເຮົາຈະເດີນທາງໄປເຮັດວຽກຢູ່ເກົາຫຼີ ມັນອາດຈະມີຄ່າໃຊ້ຈ່າຍໃນການເດີນທາງທີ່ສູງເນາະ. ດັ່ງນັ້ນແລ້ວ ຄົນລາວສ່ວນຫຼາຍຈຶ່ງນິຍົມຂ້າມໄປເຮັດວຽກທີ່ຝັ່ງປະເທດໄທຊະສ່ວນໃຫຍ່ເນາະພີ່ນ້ອງ ເພາະວ່າມັນສະດວກສະບາຍ ໃນສ່ວນຂອງພາສາກະບໍ່ໄດ້ແປຈັ່ງຊີ້ນະ ເວົ້າກັນເຂົ້າໃຈ ເວົ້າກັນຮູ້ເລື່ອງ. ພັດເອງກະມີເປົ້າໝາຍຢາກໃຫ້ນ້ອງໄປເຮັດວຽກຢູ່ພຸ້ນລະພີ່ນ້ອງ ຖ້າເບິ່ງນ້ອງໃຫຍ່ຈັກໜ້ອຍເນາະ ເພາະວ່າມາເຫັນເງິນເດືອນ ແລ້ວກະມາເຫັນຄ່າຄອງຊີບແລ້ວ ພັດກະຮູ້ສຶກແບບຢ້ານນ້ອງສູ້ບໍ່ໄຫວຈັ່ງຊີ້ນະທ່ານຜູ້ຊົມ. ເອົາເນາະ ຈັ່ງໃດພັດກະຊິຕິດຕາມເບິ່ງຕອນຕໍ່ໄປເນາະພີ່ນ້ອງ. ເຊິ່ງໃນຄລິບນີ້ ຫຼັງຈາກທີ່ພັດໄດ້ສົ່ງນ້ອງເຂົ້າໂຮງງານແລ້ວ ພັດກະໄດ້ມາເກັບພາບບັນຍາກາດຖະໜົນຫົນທາງຍາມແລງໆ ໃນຕົວເມືອງນະຄອນຫຼວງວຽງຈັນ ມາຕ້ອນມາຝາກທຸກທ່ານເນາະ. ເຊິ່ງກໍຕ້ອງບອກເລີຍວ່າມາຮອດ ນະ ປັດຈຸບັນນີ້ ເສັ້ນທາງຫຼາຍໆແຫ່ງໃນນະຄອນຫຼວງວຽງຈັນເນາະ ເພິ່ນກໍໄດ້ມີການປັບປຸງ ແລ້ວກໍມີການສ້າງໃໝ່ເກືອບຊິທົ່ວນະຄອນຫຼວງແລ້ວເນາະ. ຖະໜົນຫົນທາງກໍຖືວ່າດີໃຊ້ໄດ້ເລີຍພີ່ນ້ອງ. ເຊິ່ງພັດເອງເນາະ ຫຼັງຈາກທີ່ມາສົ່ງນ້ອງແລ້ວ ກໍຊິເດີນທາງກັບລົງໄປແຂວງຄຳມ່ວນພຸ້ນໃນມື້ດຽວເລີຍທ່ານຜູ້ຊົມ ເພາະວ່າພັດເອງບໍ່ກ້າຄ້າງຢູ່ທີ່ນະຄອນຫຼວງວຽງຈັນເນາະ ຫ່ວງເລື່ອງຄ່າໃຊ້ຈ່າຍລະພີ່ນ້ອງ. ຖ້າເກີດວ່າເຮົານອນໂຮງແຮມເນາະ ມັນກໍຈະຕົກຢູ່ທີ່ຄືນລະ 280,000 ເຖິງ 300,000 ກີບ ຄືນລະ 500 ກວ່າບາດແລ້ວຈັ່ງຊີ້ນະ. ພັດກໍເລີຍປະຢັດຄ່າໃຊ້ຈ່າຍໃນການເດີນທາງ ຕັດສິນໃຈມາສົ່ງນ້ອງແລ້ວກັບລົງເມືອບ້ານກັບມືເລີຍທ່ານຜູ້ຊົມ. ເອົາ ໃນຄລິບນີ້ກໍຊິມີປະມານທໍ່ນີ້ລະເນາະ ທີ່ພັດໄດ້ຫຍິບຍົກເອົາມາຝາກມາຕ້ອນທຸກທ່ານ. ຖ້າເກີດວ່າໃນຄລິບມີອີ່ຫຍັງຜິດພາດໄປ ກໍຕ້ອງກາບຂໍໂທດຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ໃນມື້ໜ້າພັດເຮັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມໂດຍການກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ເຊິ່ງຕໍ່ຈາກນີ້ເນາະ ພັດເອງກະຄິດວ່າວຽກງານອີ່ຫຍັງຫຼາຍຢ່າງເລີ່ມແລ້ວລະເນາະ ວຽກໄຮ່ ວຽກສວນ ວຽກນາ ພັດກະຊິກັບມາຕັ້ງໜ້າຕັ້ງຕາເຮັດຄລິບລົງຊ່ອງໃຫ້ດຸຂຶ້ນເນາະພີ່ນ້ອງ. ຊິເປັນໄປໄດ້ບໍ່ ກໍຖ້າຕິດຕາມເບິ່ງນຳກັນເນາະ. ເຊິ່ງໃນມື້ນີ້ພັດກໍຕ້ອງຂໍຕົວລາທຸກທ່ານໄປກ່ອນແລ້ວເດີ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.